ລັງງ່າຍດູຫັ້ນ. ແກ່ແລ້ວຜັກກາດ ກະປູ. ພິກ. ເທແຈ່ວພີ່ນ້ອງເນາະ ບໍ່ຕ້ອງລ້າງກໍໄດ້ຖ້ວຍນີ້. ຢ່າລືມກົດໄລ້ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ຄັບ ສະບາຍດີ ແລ້ວກະສະຫວັດດີເບິດສູ່ຄູ່ສູ່ຄົນເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງ. ມື້ນີ້ກະພາລູກພາເມຍເຂົ້າໄຮ່ເກົ່າ ກໍຄືມື້ນີ້ເຮົາຊິເຂົ້າມາເສຍຫຍ້າເນາະພີ່ນ້ອງເນາະ ເສຍຫຍ້າສວນສາລີ ສວນໝາກແຕງ ໝາກອຶນີ້ແຫຼະ ແຖວລຸ່ມຫັ້ນເນາະ. ແລ້ວກະສວນຢູ່ໄຮ່ໃໝ່ນີ້ແມ່ນຍັງບໍ່ທັນໄດ້ເຂົ້າມາເນາະ ເພາະວ່າມັນຍັງບໍ່ທັນຖືກຍາມເນາະ ບໍ່ຖືກຍາມທີ່ເຮົາຈະສັກເຂົ້າໄຮ່ເນາະ. ຖ້າວ່າມື້ໃດຮອດຍາມທີ່ຖືກເຮົາສັກເຂົ້າໄຮ່ ເຮົາກະຊິເຂົ້າມາສັກເລີຍເນາະ ຢູ່ໄຮ່ໃໝ່ເນາະ. ແລ້ວກະຕອນນີ້ເຮົາກະຊິເຂົ້າໄປຢູ່ໄຮ່ເກົ່າ ຫາເສຍຫຍ້າເສຍຫຍັງ. ມື້ນີ້ເຮົາກະຖືເຂົ້ານ້ຳມານຳ ແຕ່ເຮົາຊິເຮັດກິນເຮັດຢາກຢູ່ນີ້ແຫຼະ. ຫຼັງຈາກເຮົາເສຍຫຍ້າແລ້ວ ເຮົາກະເກັບພືດຜັກກະມາເຮັດກິນເຮັດຢາກຕາມເດີມຕາມເຄີຍ. ໂອເຄ ມີແຕ່ທຸກຄົນຕິດຕາມເບິ່ງຕິດຕາມຊົມກັບພວກເຮົາໄດ້ຍາວໆເລີຍ. ຕອນນີ້ເຮົາກະຊິກຽມອອກເນາະ ເມຍອອກໄປເສຍກ່ອນ. ຈັກໜ້ອຍຂ້ອຍກະເຈຍນ້ອງແພງ ແລ້ວກະໄປຫົດຜັກກ່ອນເນາະ ແລ້ວຈຶ່ງລົງມາເສຍຫຍ້າ. ອັນນີ້ແມ່ນສວນຕົ້ນຢາສູບນີ້ ທີ່ເຮົາປູກມື້ນັ້ນກະເລີ່ມຈະງາມແລ້ວພີ່ນ້ອງເນາະ. ສວນສາລີ. ນີ້ ບ່ອນນີ້ແຫຼະ ເສຍຫຍ້າເນາະ ຫຍ້າມັນຮົກລະ ຫຍ້າກະຮົກ ພືດຜັກທີ່ເຮົາປູກກະຄ່ອນຂ້າງງາມບ່ອນນີ້. ລັງງ່າຍດູຫັ້ນ ບາງຕິບາງ ເຕລມາເດີ. ລົກຜັກກາດພີ່ນ້ອງ. ມັນຢາກກະແກ່ແລ້ວຜັກກາດພີ່ນ້ອງເນາະ. ເກັບດອກໝາກອຶເນາະ. ເກັບຍອດໝາກອຶ. ນ້ອງພອຍລົງເກັບໝາກແຕງ. ເກັບເລີຍລູກ. ນີ້ ນ້ອງພອຍເກັບໝາກແຕງ ແຕງໜ່ວຍໃຫຍ່. ມານີ້. ຍອດໝາກບວບ. ເກັບຫອມເປພີ່ນ້ອງເນາະ. ເກັບໝາກພິກເນາະພີ່ນ້ອງ. ອັນນີ້ເຮົາຈະປ່ອຍເລີຍນ້ຳເນາະ ໃຫ້ມັນໄຫຼຊຶມຕາມຜົນລະປູກຂອງເຮົານີ້ ປ່ອຍນ້ຳມັນໃສ່. ປາ ກະປູພີ່ນ້ອງນີ້ ກະປູໃຫຍ່. ນີ້ພີ່ນ້ອງ ຈັບແລ້ວ ກະປູ. ຕອນນີ້ກະລຽບຮ້ອຍ ເຮົາເກັບພືດຜັກເນາະ ແຕ່ເຮົາຊິໄປທຳຄວາມສະອາດເນາະ ແລ້ວກະມາເຮັດອາຫານທ່ຽງ. ສ່ວນເມຍນີ້ຍັງເສຍຫຍ້າ. ພານ້ອງແພງນ້ອງພອຍໄປລ້າງຜັກ. ນີ້ນ້ອງພອຍຖືຜັກໄວ້ພຸ້ນ. ໂອເລ ບາໃໝ່. Cho hãy puli. Cho hãy. Cho. ບັດນີ້ເຮົາຊິເລີ່ມເຮັດອາຫານເນາະພີ່ນ້ອງເນາະ ຄືເຮົາຊິ ຕົວຕຸ້ນຍິງເດັກ ເຮົາຊິຂົ້ວໝາກພິກກະທຽມພີ່ນ້ອງເນາະ ເຮົາຊິເຮັດປົ່ນ ເຮົາຊິເອົາປາແຫ້ງແລ້ວມາຂົ້ວນຳກັນນະ. ຂົ້ວພິກກະທຽມຫອມແດງ ແລ້ວຈຶ່ງຂົ້ວປາຈັກໜ້ອຍເນາະ ຂົ້ວປາແຫ້ງ. ນີ້ແຫຼະພີ່ນ້ອງ ປາແຫ້ງພີ່ນ້ອງ ເອົາມາຂົ້ວໆໃຫ້ມັນສີແຮມໆ ຈຶ່ງມາຕຳ. ພໍແລ້ວ ຂົ້ວປາພີ່ນ້ອງນະ ແລ້ວເຮົາເອົາມາຕຳເລີຍ. ໃສ່ພິກ ກະທຽມ ຫອມແດງທີ່ເຮົາຂົ້ວນະພີ່ນ້ອງເນາະ ຂົ້ວກີ້ແຫຼະ ແລ້ວກະໃສ່ຜົງນົວພີ່ນ້ອງ. ແລ້ວກະໃສ່ເກືອອີກນະ. ເອົາລະ ເກືອ ເພາະວ່າຍັງມີປາແດກໃສ່ຈັກໜ້ອຍນະ. ບັດນີ້ເຮົາຈະຕຳເລີຍ. ນີ້ແມ່ນເຮົາຕົ້ມນ້ຳຊິລວກຜັກ ແລ້ວກະຕົ້ມໝີ່ນຳອີກເນາະ. ນີ້ເຮົາຈະລວກເລີຍ ຜັກຂອງເຮົາ. ສຸກລຽບຮ້ອຍພີ່ນ້ອງເນາະ ລວກຜັກຂອງເຮົາ. ປະມານນີ້ແຫຼະ ລວກຜັກຂອງເຮົາ. ໃສ່ນ້ຳພີ່ນ້ອງເນາະ ນ້ຳລວກຜັກນີ້ແຫຼະ. ໃສ່ປາແດກຢູທູບພີ່ນ້ອງເນາະ. ໃສ່ບ່ວງໜຶ່ງກໍພໍແຫຼະ. ອ້າວ ໃສ່ເຄື່ອງຫອມເລີຍພີ່ນ້ອງເນາະ. ໃສ່ຫອມບົວ ຫອມເປ. ຮຽບຮ້ອຍພີ່ນ້ອງເນາະ. ປົ່ນປາແຫ້ງ. ອັນນີ້ເຮົາຈະລວກໝີ່ອີກພີ່ນ້ອງເນາະ. ລວກໝີ່ໃສ່ຜັກອີກ ໃສ່ຜັກກູດຈັກໜ້ອຍເນາະ. ເຮົາກະປຸງເຄື່ອງປຸງຂອງມັນນີ້ແຫຼະ ນີ້ ແຈ່ວຂອງມັນ. ເທແຈ່ວພີ່ນ້ອງເນາະ ໃສ່. ສ່ໃບຕອງ ເພາະວ່າໃສ່ຖ້ວຍນີ້ເຮົາຊິໃສ່ຕົ້ມໝີ່ອີກເນາະ. ສຸກລຽບຮ້ອຍພີ່ນ້ອງເນາະ. ລວກໝີ່ໃສ່ຜັກກູດ ໃສ່ດອກບັກອຶນະພີ່ນ້ອງເນາະ. ເທໃສ່ຖ້ວຍນີ້ ເຮົາບໍ່ຕ້ອງລ້າງກໍໄດ້ ຖ້ວຍນີ້ປົ່ນເມື່ອກີ້ເນາະ. ລວກໝີ່ພີ່ນ້ອງເນາະ. ປາດໝາກແຕງພີ່ນ້ອງເນາະ. ຕອນນີ້ກະລຽບຮ້ອຍ ແຕງເຜົາເຮົາ. ອັນນີ້ກໍຄືປົ່ນປານີ້ແຫຼະ ແລ້ວກະມີຕົ້ມໝີ່ພີ່ນ້ອງ ໃສ່ຜັກກູດ. ຜັກທີ່ເຮົາຈະແກມກະມີໝາກແຕງ ຜັກກາດດິບ ຫອມສະລະແໜ່ຫຍັງນີ້ ໝາກພິກ ແລ້ວກະລວກຜັກພີ່ນ້ອງເນາະ. ສ່ວນອັນນີ້ແມ່ນແຈ່ວຈາກບ້ານເນາະ ປົ່ນປາຄືກັນ ປົ່ນປາຈາກບ້ານ. ສຳລັບອາຫານທ່ຽງຂອງເຮົາກະເບິດສ່ຳນີ້ແຫຼະ. ຕອນນີ້ກະລຽບຮ້ອຍ ເຮົາແຕງເຜົາຂອງເຮົາ ມີແຕ່ເຮົາຈະລົງມືກິນເຂົ້າທ່ຽງເລີຍ. ເອົາ ມາ ມາທຸກຄົນ ມາກິນເຂົ້າທ່ຽງນຳກັນ. ເອົາ ນ້ອງພອຍ ເອີ້ນລຸງປ້າມາກິນເຂົ້າ ກິນເຂົ້າທ່ຽງນຳກັນ. ເອີ ກິນ ສາມບາດ. ມື້ນີ້ອາຫານກະຄ່ອນຂ້າງຫຼາຍພີ່ນ້ອງ. ເອົາໜ້ອຍກະບອມ. ລວກຜັກກະຫຼາຍຢ່າງພີ່ນ້ອງ. ນ້ອງແພງ.